ສະບາຍດີທຸກຄົນ ສະບາຍດີຊ່ອງຢູທູບ ບໍ່ເຈີກັນດົນເນາະ ຂໍໂທດຫຼາຍໆ ຊ່ວງນີ້ບໍ່ຄ່ອຍໄດ້ເຮັດຄລິບວິດີໂອເລີຍ. ມື້ນີ້ເຮົາກັບມາໃນຫົວຂໍ້ສຳຄັນໃນຊ່ວງນີ້ເລີຍ ເພາະວ່າຊ່ວງນີ້ໄດ້ຍິນຂ່າວກັນຫຼາຍກັບການຖືກແຮັກໂຈລະກຳ ອັນທີ່ຈິງກໍໄດ້ຍິນກັນມາດົນລະ. ແລ້ວເຮົາຈະມາເລີ່ມຫົວຂໍ້ມື້ນີ້. ຫົວຂໍ້ມື້ນີ້ເຮົາຈະມາເວົ້າໃນເລື່ອງການປ້ອງກັນບັນຊີບາຍແນນ ເຮົາປ້ອງກັນແນວໃດໃຫ້ປອດໄພທີ່ສຸດ. ເຮົາລວບລວມມາໃຫ້ທຸກຄົນ ມື້ນີ້ມີທັງໝົດ 14 ຫົວຂໍ້. ເຮົາໄປເບິ່ງກັນເລີຍວ່າ 14 ຫົວຂໍ້ໃນການປ້ອງກັນ ຫຼື ການຮັກສາບັນຊີບາຍແນນເຮົາໃຫ້ປອດໄພທີ່ສຸດມີຫຍັງແດ່. ມາເລີ່ມກັນໃນຫົວຂໍ້ແລກເນາະ. ຫົວຂໍ້ແລກຄື ຫົວຂໍ້ທີໜຶ່ງ ຄືການຕັ້ງລະຫັດຜ່ານຂອງເຮົາ. ລະຫັດຜ່ານຂອງເຮົາແນ່ນອນເນາະວ່າ ການຕັ້ງລະຫັດຜ່ານຕ້ອງບໍ່ແມ່ນການຕັ້ງລະຫັດຜ່ານທີ່ງ່າຍຕໍ່ການຖືກແຮັກ ແລະ ການເດົາຂອງໂຈນ. ການຕັ້ງລະຫັດ ເຮົາຄວນທີ່ຈະມີທັງໂຕເລກໂຕໃຫຍ່ ທັງໂຕອັກສອນພິເສດ ບໍ່ວ່າຈະເປັນອັນເດີສະຄໍ ເລກຈຸດ ເລກຈ້ຳ ອີ່ຫຍັງໂຕນີ້ເຮົາຕ້ອງມີເນາະ ເພື່ອຮັກສາ. ແລະ ທີ່ສຳຄັນເນາະ ເຈົ້າຂອງຕ້ອງຈື່ພາສເວີດທີ່ເຮົາເປັນຄົນຕັ້ງ. ສອງ ການເປີດຢືນຢັນຕົວຕົນແບບສອງຊັ້ນ ຫຼືວ່າ 2FA ໃນບາຍແນນເນາະ ທຸກຄົນຈະເຫັນວ່າ ຖ້າເບິ່ງຄລິບວິດີໂອລ່າສຸດຂອງເຮົາທີ່ເຮົາເຮັດການຢືນຢັນຕົວຕົນ ແລະ ພາສ້າງບັນຊີບາຍແນນໄປ ທາງທ້າຍຄລິບວິດີໂອເຮົາຈະສອນການເພີ່ມຄວາມປອດໄພໃຫ້ກັບບັນຊີ. ເຮົາຈະພາທຸກຄົນສ້າງກູເກີນອໍເທນຕິເຄເຕີ ໂຕນີ້ຈະເປັນໜຶ່ງໃນການເສີມສ້າງຄວາມປອດໄພຂອງເຮົາ ຫຼື ເອີ້ນວ່າ 2FA ເນາະ. ວິດີໂອໃນການສ້າງກູເກີນອໍເທນຕິເຄເຕີ ເຮົາໄດ້ເຮັດໄວ້ແລ້ວໃນ EP ທີ 22 ໃຫ້ທຸກຄົນໄປຫາເບິ່ງໄດ້. ດຽວເຮົາຈະຂຶ້ນໄວ້ໃຫ້ທາງຂ້າງໃຫ້ທຸກຄົນເບິ່ງເນາະ. ສາມ ມາເວົ້າເຖິງເລື່ອງລະຫັດຜ່ານອີກແລ້ວເນາະ, ແຕ່ໂຕນີ້ຕ້ອງເປັນລະຫັດຜ່ານອີເມວ ເພາະຖ້າວ່າໂຈນສາມາດທີ່ຈະແຮັກອີເມວເຮົາໄດ້ ແນ່ນອນບາຍແນນກໍໜ້າຈະບໍ່ລອດ. ການສ້າງບັນຊີອີເມວຄືກັນເນາະ, ເຮົາກໍຕ້ອງສ້າງໃຫ້ມັນແຂງແກ່ງ ແລະ ອີກຢ່າງໜຶ່ງເຮົາກໍຕ້ອງເປັນຄົນຈື່. ການສ້າງບັນຊີອີເມວຈະຕ້ອງມີທັງໂຕເລກ ໂຕໃຫຍ່ ໂຕນ້ອຍ ແລະ ກໍຈະມີໂຕພິເສດ. ໂຕນີ້ໃຫ້ເຮົາເຮັດການສ້າງໃຫ້ມັນຄ່ອນຂ້າງທີ່ຈະເດົາຍາກ ແລະ ໂຕເອງເຈົ້າຂອງກໍຕ້ອງເປັນຄົນຈື່ພ້ອມ. ສີ່ ມາໃນໂຊນຂອງອີເມວຄືກັນເນາະ, ເວົ້າເລື່ອງການສ້າງ 2FA ໃນບັນຊີບາຍແນນແລ້ວ ເຮົາກໍຕ້ອງສ້າງ 2FA ໃນບັນຊີອີເມວຂອງເຮົານຳ. ບໍ່ວ່າຈະໃຊ້ອີເມວ ຮອດເມວ ອີ່ຫຍັງເອີຍ ເຮົາກໍຕ້ອງໄປສ້າງຄວາມປອດໄພໃນອີເມວຂອງເຮົາພ້ອມ. ຫ້າ ທຸກຄົນ ໂຕນີ້ທຸກຄົນໜ້າຈະຮູ້ກັນດີ ແລ້ວກໍຈະມີຫຼາຍໆຄົນອອກມາເວົ້າ ກໍຄືເວົ້າເລື່ອງວາຍຟາຍ ການທີ່ເຮົາໄປຕໍ່ສັນຍານວາຍຟາຍຈາກບ່ອນສາທາລະນະ ໂຕນີ້ກໍຄ່ອນຂ້າງທີ່ຈະອັນຕະລາຍ. ອາດຈະມີໂຊນທີ່ມັນປອດໄພ ແລະ ສາມາດນຳໃຊ້ໄດ້ ແຕ່ກໍຍັງມີໂຊນທີ່ບໍ່ປອດໄພ ແລະ ກໍຍັງອັນຕະລາຍຢູ່. ກໍຍັງຈະມີຫຼາຍໆຂ່າວທີ່ອອກມາວ່າ ຖືກວາຍຟາຍແຮັກ ຖືກໂຈນໂຈລະກຳ ຍ້ອນໄປຕໍ່ວາຍຟາຍສາທາລະນະ. ໂຕນີ້ກໍໃຫ້ລະມັດລະວັງ. ຫົກ ຕັ້ງການແຈ້ງເຕືອນເວລາທີ່ມີຄົນພະຍາຍາມທີ່ຈະລັອກອິນເຂົ້າລະບົບຂອງເຮົາ. ຕັ້ງການແຈ້ງເຕືອນໂຕນັ້ນໃນບາຍແນນໄວ້ ເວລາທີ່ມີຄົນພະຍາຍາມທີ່ຈະລັອກອິນ ມັນຈະສະແດງວ່າ ປັດຈຸບັນມີ IP ແອັດເດຣສຈາກປະເທດອື່ນໆທີ່ເຮົາບໍ່ຮູ້ຈັກເຂົ້າມາ. ເຮົາກໍສາມາດກົດເຂົ້າໄປແລ້ວກໍແຄນເຊິນ ບໍ່ໃຫ້ບາຍແນນຍອມຮັບບັນຊີນັ້ນ ຫຼືວ່າເຮັດການຣີມູຟບັນຊີນັ້ນອອກໄປຈາກບາຍແນນຂອງເຮົາ ບໍ່ໃຫ້ເຂົ້າມາລັອກອິນໃນບາຍແນນຂອງເຮົາໄດ້. ເຈັດ ລະມັດລະວັງການຟິດຊິງ. ຟິດຊິງແມ່ນຫຍັງ? ຟິດຊິງກໍຄືເວລາທີ່ເຮົາເຂົ້າໄປໃນແອັບ ຫຼືວ່າເວລາທີ່ເບິ່ງໂຄສະນາແລ້ວມັນເດ້ງອອກມາເປັນແບບເວັບໄຊ ເປັນແບບແອັບໃຫ້ເຮົາໄດ້ກົດຄລິກ ແລ້ວເຮົາເຜີເຂົ້າໄປກົດຄລິກໃນພວກນັ້ນໆ ໂຕນັ້ນກໍຄືເປັນການໂຈລະກຳອີກອັນໜຶ່ງທີ່ເຮົາກົດເຂົ້າໄປແລ້ວ ມັນກໍສາມາດທີ່ຈະເຂົ້າມາໃນໂທລະສັບເຮົາ ຫຼືອາດຈະເຂົ້າມາໃນອີ່ຫຍັງຕ່າງໆທີ່ເປັນຊ່ອງໂຫວ່ຂອງໂທລະສັບເຮົາ ແລະ ເຮັດການແຮັກຂອງເຮົາໄດ້. ສະນັ້ນແລ້ວ ລະມັດລະວັງ ຢ່າໄປກົດລິ້ງ ກົດຄລິກອີ່ຫຍັງໂລເລທີ່ເຮົາບໍ່ຮູ້ຈັກ ແລະ ບໍ່ຄຸ້ນເຄີຍ ປັດຜ່ານອອກໄປເລີຍເນາະ. ແປດ ເຊັ່ນເຄີຍເນາະ ແປດກັບເຈັດຈະຄືກັນເລີຍ ກໍຄືຫ້າມກົດລິ້ງທີ່ເຮົາບໍ່ຮູ້ຈັກ ຫຼືຫ້າມກົດລິ້ງທີ່ມັນຄ່ອນຂ້າງທີ່ຈະເບິ່ງແລ້ວມັນແປກໆ ໂຕນັ້ນເຮົາກໍບໍ່ຄວນທີ່ຈະກົດເຂົ້າໄປ ເພາະມັນສ່ຽງຕໍ່ການຖືກໂຈລະກຳ ບໍ່ວ່າຈະໃນບາຍແນນຢ່າງດຽວ ອາດຈະເປັນແອັບອື່ນທີ່ເຮົາມີກ່ຽວກັບແອັບການເງິນ ແລ້ວກໍຈະເປັນບັນຊີທະນາຄານ ມັນກໍຈະຖືກແຮັກ. ເກົ້າ ບໍ່ແຊ API ຄີກັບຄົນອື່ນ. API ຄີໃນບາຍແນນຈະມີ API ຄີເນາະ ຫ້າມເຮົາໄປແຊ ຫຼືທຸກຄົນ ມີຄົນອື່ນທີ່ເຂົ້າມາເວົ້າກັນໃນເລື່ອງ API ໃຫ້ທຸກຄົນຈື່ຄຳນີ້ດີເນາະ API ຄີ ເວລາທີ່ມີຄົນມາລົມ ແລະ ຂໍເບິ່ງຂໍຫຍັງ ຫ້າມເນາະທຸກຄົນ ຫ້າມໃຫ້ເຊື່ອມຕໍ່ ຫ້າມໃຫ້ຮັບຮູ້ຫຍັງເລີຍ ເຮົາສາມາດປິດຕາຍໄດ້ເລີຍໃນເລື່ອງນີ້ API ຄີ. 10 ການຕັ້ງຄ່າການເຂົ້າເຖິງ API ຄີ ຫຼືວ່າ API ຂອງເຮົາໃຫ້ປອດໄພ. ເຂົ້າໄປໃນ API ມັນຈະມີໃຫ້ເຮົາເລືອກໃນໂຊນຕ່າງໆ ວ່າຈຳກັດໃຫ້ຄົນທີ່ມາຕໍ່ ເຊື່ອມຕໍ່ກັບອີ່ຫຍັງໄດ້ແດ່. ມັນຈະມີໂຕທີ່ໃຫ້ເຊື່ອມ ກໍຄືສາມາດປ່ອຍໃຫ້ເຂົາເຈົ້າເຊື່ອມກະເປົາໄດ້ບໍ່ ປ່ອຍໃຫ້ເຂົາເຈົ້າເຊື່ອມອີ່ຫຍັງໄດ້ແດ່ ເຮົາສາມາດທີ່ຈະກຳນົດໄດ້. ເຮົາເຂົ້າໄປກຳນົດເພື່ອເພີ່ມຄວາມປອດໄພຂອງເຮົາ ຫາກເຮົາຈຳເປັນຕ້ອງໃຫ້ API ຄີກັບຄົນນັ້ນອີ່ຫຼີ. 11 ກໍຄືເວົ້າເລື່ອງການໃຊ້ກະເປົາຮາດແວວໍເລັດ. ປັດຈຸບັນເນາະ ເຖິງກັບ Binance ເອງ, Binance ເອງຕອນນີ້ກໍຍັງເປັນ Exchange ຍັງບໍ່ທໍ່ເປັນກະເປົາ Hardware Wallet. Hardware Wallet ກໍຄືເປັນກະເປົາເງິນຄຣິບໂຕ, ກະເປົາເງິນດິຈິຕອນ, ກະເປົາເງິນໄວ້ເກັບບິດຄອຍ, ຄຣິບໂຕອື່ນໆ ທີ່ເປັນຂອງເຮົາອີ່ຫຼີ ແລະ ເຮົາສາມາດທີ່ຈະຮັກສາຄີນັ້ນໄດ້. ຂະໜາດ Binance ເອງ, ປັດຈຸບັນ Binance ກໍເປັນພຽງ Exchange ຫຼືວ່າເປັນພຽງຕະຫຼາດທີ່ໃຫ້ເຮົາເຂົ້າໄປຊື້ຊື່ ແຕ່ຍັງບໍ່ເປັນຂອງເຮົາເນາະ ເພາະວ່າຫຼຽນເຮົາຍັງຢູ່ໃນ Exchange ແລະ ຄົນອື່ນຍັງເປັນຄົນດູແລຢູ່. ຫາກຈະໃຫ້ປອດໄພຂຶ້ນ ເຮົາຄວນທີ່ຈະມີ Hardware Wallet ແລະ ການມີ Hardware Wallet ເຮົາຕ້ອງໝັ້ນໃຈວ່າເຮົາມີ Hardware Wallet ແລ້ວມັນຄຸ້ມກັບເງິນທີ່ເຮົາເຂົ້າໄປ. ບໍ່ແມ່ນວ່າເຮົາຈະເກັບແຄ່ 100 ຫຼຽນ ແຕ່ວ່າຄ່າ Hardware Wallet ຄືປາໄປແລ້ວ 90 ຫຼຽນ ຈັ່ງຊີ້ກໍບໍ່ໄດ້ເນາະທຸກຄົນ. 12 ເປີດການແຈ້ງເຕືອນກິດຈະກຳທີ່ບໍ່ຄຸ້ນເຄີຍ, ບໍ່ວ່າຈະເປັນອີ່ຫຍັງຕ່າງໆໃນ Binance ພະຍາຍາມເປີດການແຈ້ງເຕືອນໃຫ້ໄວທີ່ສຸດ, ເພາະວ່າບໍ່ວ່າຈະເປັນການທີ່ມີຄົນພະຍາຍາມເຂົ້າລະບົບຂອງເຮົາເດີ, ມີຄົນພະຍາຍາມໂອນເງິນຂອງເຮົາເດີ, ມີການອັນນັ້ນນີ້ Binance ຈະເຮັດການແຈ້ງເຕືອນມາໃຫ້ເຮົາ, ສະນັ້ນເຮົາຕ້ອງເປີດການແຈ້ງເຕືອນ. 13 ອັບເດດຊອບແວໃຫ້ສະໝ່ຳສະເໝີ, ອັບເດດ Binance ໃຫ້ສະໝ່ຳສະເໝີ, ເພາະວ່າ Binance ເວລາຈະເຮັດວຽກອີ່ຫຍັງ ມັນຈະຕ້ອງເຮັດການອັບເດດກ່ອນ. ຖ້າເປັນເວີຊັນເກົ່າອີ່ຫຼີ ຫຼື ລ້າຫຼັງອີ່ຫຼີ ການອັບເດດ ຫຼືວ່າການສົ່ງສັນຍານ ຫຼືຫຍັງຕ່າງໆ ມັນອາດຈະຊ້າ ຫຼືອາດຈະບໍ່ສະແດງຜົນເລີຍ. ສະນັ້ນເຮົາຕ້ອງໄດ້ອັບເດດຊອບແວຕະຫຼອດ. 14 ສຸດທ້າຍແລ້ວທຸກຄົນ, ໂຕນີ້ກໍຍັງສຳຄັນສະເໝີ. ເຮົາຄວນທີ່ຈະໃຊ້ໂທລະສັບ, ຄອມພິວເຕີ ອີ່ຫຍັງຕ່າງໆ ທີ່ເຮົາເຂົ້າຫາລະບົບ, ບໍ່ວ່າຈະເປັນກະເປົາ Binance, ກະເປົາອື່ນໆ ທີ່ເປັນຄຣິບໂຕ, ຄວນທີ່ຈະເປັນຂອງເຮົາ. ເຊັ່ນ ຄອມພິວເຕີຂອງເຮົາໃຊ້ຂອງເຮົາ, ໂທລະສັບຂອງເຮົາໃຊ້ຂອງເຮົາ, ບໍ່ໃຊ້ຂອງຄົນອື່ນ. ອັນນີ້ຈະປອດໄພທີ່ສຸດ. ແລະ ທີ່ເວົ້າມາກ່ອນໜ້ານີ້ທັງໝົດລວມກັນ 14 ຂໍ້ ກໍຄື 14 ຂໍ້ທີ່ເຮົາລວບລວມມາໃຫ້ທຸກຄົນເບິ່ງ ແມ່ນການຮັກສາຄວາມປອດໄພຂອງກະເປົາດິຈິຕອນບໍ່ໃຫ້ຖືກແຮັກ, ລວມທັງກະເປົາ Binance. ນອກຈາກນີ້ກໍສາມາດທີ່ຈະນຳໃຊ້ກົດເກນອື່ນໆ ຫຼື 14 ຂໍ້ທີ່ເຮົາເອົາອອກມາເຕືອນໃຫ້ທຸກຄົນເບິ່ງນັ້ນ ສາມາດທີ່ຈະນຳໄປປັບໃຊ້ກັບຫຼາຍໆກະເປົາ. ແລະ ສຳລັບໃຜທີ່ຍັງບໍ່ທັນມີບັນຊີ Binance ແລະ ເຂົ້າມາເບິ່ງຄລິບວິດີໂອນີ້ ແລະ ຕ້ອງການທີ່ຈະສະໝັກບັນຊີ Binance ເຮົາມີລິ້ງສ່ວນຫຼຸດຄ່າທຳນຽມໃຫ້ທຸກຄົນ 20% ທຸກໆການເທຣດ, ທຸກໆຕະຫຼອດການໃຊ້ງານ ຄືຊ່ວຍຫຼຸດຄ່າທຳນຽມໄປໄດ້ 20%. ລິ້ງໃນການສະໝັກຢູ່ໃຕ້ຄລິບວິດີໂອນີ້ ແລະ ຫາກສະດວກ ຫຼືວ່າບໍ່ສະດວກກົດລິ້ງ ສາມາດທີ່ຈະສະແກນ QR code ໂຕນີ້ໄວ້ໃຫ້, ເຮົາຈະແປະໄວ້ໃຫ້ທຸກຄົນເບິ່ງ, ສາມາດແຄປແລ້ວກໍເຂົ້າໄປສະແກນ. ຖ້າໃຊ້ໂຄດໂຕນີ້ຈະໄດ້ຮັບສ່ວນຫຼຸດຄ່າທຳນຽມ 20% ຕະຫຼອດການໃຊ້ງານ ແລ້ວກໍການຊື້ຂາຍຄຣິບໂຕ. ເຈີກັນໃໝ່ໃນຄອນເທັນໜ້າ, ເຮົາຈະພະຍາຍາມປັ້ນຄອນເທັນໃຫ້ມີຄຸນນະພາບຂຶ້ນ, ເຮົາຈະພັດທະນາຕົວເອງໄປເລື້ອຍໆ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຂອບໃຈທຸກຄົນທີ່ຄອມເມັນເປັນກຳລັງໃຈໃຫ້ກັນ. ແຕ່ແນວໃດກໍຕາມທຸກຄົນ, ໃນຕະຫຼາດຄຣິບໂຕຍັງມີຄວາມສ່ຽງ, ການຊື້ຄຣິບໂຕຍັງມີຄວາມສ່ຽງ, ຕະຫຼາດຄຣິບໂຕມີການຜັນຜວນສູງ. ໃຜທີ່ສົນໃຈເຂົ້າມາລົງທຶນໃນຕະຫຼາດຄຣິບໂຕ ຫຼື ກຳລັງລົງທຶນຢູ່ ໃຫ້ລະມັດລະວັງໃນຕະຫຼາດ, ເພາະຕະຫຼາດຄຣິບໂຕມີອີ່ຫຍັງຫຼາກຫຼາຍ ທີ່ເປັນທັງຊ່ອງໂຫວ່ໃຫ້ກັບໂຈນ ແລະກະແຮັກເກີ, ລວມທັງນັກຕົ້ມຕຸນອື່ນໆ, ໃຫ້ທຸກຄົນລະມັດລະວັງໃນເລື່ອງນີ້ນຳ.